ເລີ່ມຕົ້ນທຸລະກິດແນວໃດຈຶ່ງຈະດີທີ່ສຸດ? ດີທີ່ສຸດ ຫຼືວ່າດີຂອງແຕ່ລະຄົນນີ້ ມັນມີຄວາມໝາຍບໍ່ຄືກັນເນາະ. ຖ້າສົມມຸດວ່າທ່ານບອກວ່າຂາຍເຝີ, ສຳລັບທ່ານອາດຈະຂາຍເຝີດີ. ເພາະວ່າຫຍັງ? ເພາະວ່າພໍ່ນີ້ມີສູດເຝີແຊບ, ອັນນັ້ນດີສຸດຂອງທ່ານ ເພາະວ່າທ່ານມີເຣຊິປີເລີຍ ແມ່ນບໍ່? ແຕ່ຖ້າສົມມຸດວ່າບາງຄົນບອກວ່າຂ້ອຍມັກເດີ່ນເຕະບານ, ກໍໄປເຮັດເດີ່ນເຕະບານ ເພາະວ່າຄວາມມັກຂອງຂ້ອຍ ແລ້ວຂ້ອຍກໍມີຮູ້ຈັກກັບຄົນເຕະບານຈຳນວນຫຼາຍ, ໝູ່ຂ້ອຍກໍເຕະບານຫຼາຍເນາະ, ມີທີມຫຼາຍ, ອັນນັ້ນຄວາມມັກ ແລ້ວກໍມີຖານລູກຄ້າ, ມີຖານທີ່ຈະສະໜັບສະໜູນເຮົາ, ອັນນັ້ນກໍດີແນ່ນອນ ຖ້າທ່ານມີທຶນເນາະ, ທຶນເຮັດເດີ່ນ ເຮັດ. ຖ້າສົມມຸດວ່າກໍລະນີທີ່ວ່າທົ່ວໄປ ບໍ່ຮູ້ເລີຍວ່າເຮົາມັກຫຍັງ, ບໍ່ຮູ້ວ່າຊິເຮັດຫຍັງ, ສິ່ງທີ່ດີທີ່ສຸດຄືເລີ່ມຕົ້ນຈາກສຶກສາຕົວເອງ, ເລີ່ມຕົ້ນຈາກສິ່ງທີ່ຕົວເອງມັກໃຫ້ໄດ້ເສຍກ່ອນ. ຖ້າເຮົາເລີ່ມຕົ້ນຈາກສິ່ງທີ່ຕົວເອງມັກໄດ້ແລ້ວລະ, ເຮົາຄິດວ່າຕົວນັ້ນນະ ມັນຊິເປັນການທຸ່ມເທ ແລ້ວກໍດີກວ່ານັ້ນໄປອີກເນາະ, ຄືເຮົາບໍ່ຈຳເປັນຕ້ອງເລີ່ມມື້ທີ່ເຮົາຄວນຈະເລີ່ມ, ເຮົາຄວນຈະເລີ່ມມື້ທີ່ເຮົາບໍ່ຄວນຈະເລີ່ມເທື່ອ. ແມ່ນຫຍັງອັນນີ້? ໝາຍຄວາມວ່າຖ້າສົມມຸດວ່າເຈົ້າຊິຈົບປະລິນຍາເນາະ ຫຼືວ່າເຈົ້າຊິຈົບປະລິນຍາສຶກສານີ້ນະ ປີ 4 ເນາະ ອາຍຸ 22 ປີ, ເຈົ້າຄວນຈະເລີ່ມສຶກສາສິ່ງທີ່ເຈົ້າຢາກເຮັດນະ ຕັ້ງແຕ່ອາຍຸ 20 ປີ ຫຼືວ່າ 19 ປີເລີຍ. ບໍ່ຊັ້ນແລ້ວ ແລ້ວມື້ທີ່ເຈົ້າຕ້ອງໄດ້ປະກອບການເປັນຜູ້ປະກອບການແລ້ວ ແລ້ວເຈົ້າບໍ່ຮູ້ຈັກຊິເລີ່ມແນວໃດ ຫຼືວ່າແມ້ກະທັ່ງເຈົ້າເປັນພະນັກງານກໍຊ່າງໃດ, ເຈົ້າຊິເປັນຟຣີແລນ, ເຈົ້າຊິເປັນພະນັກງານ, ເຈົ້າຢາກເປັນຊ່ຽວຊານໃນດ້ານໃດດ້ານໜຶ່ງຫັ້ນນະ, ເຈົ້າໄປເລີ່ມມື້ທີ່ເຈົ້າຈົບຫັ້ນນະ ເຈົ້າຫຼຸບທຶນລະເນາະ. ເພາະວ່າບາງຄັ້ງນະ ສິ່ງທີ່ເຈົ້າຄິດມັນບໍ່ເປັນສິ່ງທີ່ເຈົ້າເປັນກໍມີເດ້. ນັ້ນໝາຍຄວາມວ່າ ຖ້າວ່າເຮົາເລີ່ມໃນຮົ້ວໂຮງຮຽນຫັ້ນນະ ເຮົາບໍ່ມີຄຳວ່າເສຍເວລາ, ເຮົາມີແຕ່ກຳໄລ ແລະ ທຸກໆຢ່າງທີ່ເຈົ້າເຮັດຜິດພາດໄປໃນຮົ້ວໂຮງຮຽນ ເຂົາເອີ້ນວ່າປະສົບການເລີຍ. ສະນັ້ນນ້ອງໆເນາະ ຜູ້ໃດທີ່ວ່າຢາກເລີ່ມຕົ້ນທຸລະກິດນີ້ນະ ຖ້າວ່າຜູ້ທີ່ວ່າກຳລັງສຶກສາຢູ່ ຟັງຢູ່ເນາະ ແມ່ນເລີ່ມເລີຍ ສຶກສາເລີຍວ່ານ້ອງຢາກເຮັດຫຍັງ, ເລີ່ມໄປສຶກສາກັບເຂົາເຈົ້າ, ເລີ່ມຮຽນຮູ້ກັບເຂົາເຈົ້າ, ເລີ່ມເບິ່ງຊອກຫາໄອດອລຜູ້ໃດຜູ້ໜຶ່ງ, ເລີ່ມຕົ້ນວ່າເຮົາມັກອັນນີ້ບໍ່. ແຕ່ມີຂໍ້ສັງເກດຢ່າງໜຶ່ງເນາະ ຫ້າມຍອມແພ້ໄວ. ບໍ່ແມ່ນວ່າເຮົາເຮັດໄປ 3 ເດືອນ ໂອ້ ບໍ່ມັກລະ ຢາກໄດ້ປະສົບການໃໝ່, ມາຟັງອ້າຍອາເລັກເວົ້າວ່າ ອ້າຍອາເລັກບອກວ່າເຮົາຕ້ອງສຶກສາຕົວເອງ. ສິ່ງທີ່ສຳຄັນເນາະ ທີ່ເຮັດໃຫ້ເຮົາຮູ້ວ່າເຮົາມັກຫຼືບໍ່ມັກຫັ້ນນະ ແມ່ນເຮົາຕ້ອງບໍ່ຍອມແພ້. ຄົນນະ ມັນຊິມັກໄອເດຍໃໝ່ໆ, ແຕ່ຄົນຊິຮູ້ວ່າຕົວເອງມັກກັບສິ່ງນັ້ນໆ ຄືມັນຢູ່ໃນຍາມທີ່ລຳບາກໄດ້. ມັນຢູ່ໃນຍາມທີ່ເຈົ້າບໍ່ໄດ້ມີຄວາມມ່ວນຊື່ນ, ເຈົ້າລຸກຂຶ້ນມາລະ ແມ້ທັງເຈົ້າທໍ້ແທ້ ເຈົ້າກໍຍັງມາເຮັດຢູ່. ຄືຂ້າພະເຈົ້າອັດວິດີໂອເນາະ ຖ່າຍວິດີໂອມື້ນີ້ ຮູ້ເລີຍວ່າມັນບໍ່ແມ່ນມື້ທີ່ວ່າມື້ທີ່ດີເນາະ, ເພາະວ່າມື້ນີ້ເປັນມື້ທີ່ຫຍຸ້ງສຳລັບຂ້າພະເຈົ້າ, ແຕ່ວ່າຂ້າພະເຈົ້າເອງມັກທີ່ຢາກຖ່າຍທອດ, ມັກທີ່ຢາກເຜີຍແຜ່ຄວາມຄິດຂອງຕົວເອງໃຫ້ກັບນ້ອງໆເນາະ, ຜູ້ທີ່ຢາກສ້າງກຳລັງໃຈໃຫ້ກັບນ້ອງໆ, ຂ້າພະເຈົ້າກໍເລີຍໄດ້ມາອັດ. ຖາມວ່າມີອັນອື່ນທີ່ສຳຄັນກວ່ານີ້ເຮັດບໍ່? ມີອັນອື່ນທີ່ສຳຄັນ, ແຕ່ວ່າຂ້າພະເຈົ້າຖືເລື່ອງນີ້ເປັນເລື່ອງສຳຄັນເຊັ່ນດຽວກັນ, ເພາະຂ້າພະເຈົ້າມັກເດ້. ເຮົາມັກສິ່ງໃດ ເຮົາໃຫ້ຄວາມສຳຄັນກັບສິ່ງນັ້ນສະເໝີເນາະ, ແລ້ວເຮົາຊິບໍ່ຍອມແພ້ກັບມັນ. ແລະ ຢ່າສູ່ເອົາຄວາມວ່າເມື່ອຍ ເອົານັ້ນ ເຮົາຢ່າສູ່ໃຫ້ຂໍ້ອ້າງມັນ. ເຮົາຕ້ອງບອກວ່າເຮົາຕ້ອງເຮັດໃຫ້ມັນເຕັມທີ່, ໃຫ້ເຟຣມທາມໃຫ້ມັນ ຫຼື ໃຫ້ກອບເວລາຂອງມັນໃຫ້ເໝາະສົມ. ຂ້ອຍຊິບໍ່ຍອມແພ້ກ່ອນໜ້ານີ້ອີກ 6 ເດືອນ. ນັ້ນແຫຼະເປັນເຫດຜົນທີ່ວ່າ ເຈົ້າຄວນຈະເລີ່ມຕົ້ນຕັ້ງແຕ່ຢູ່ຮົ້ວໂຮງຮຽນ, ເພາະວ່າຄົນບໍ່ເບິ່ງວ່າເຈົ້າເປັນຄົນບໍ່ຍອມແພ້ຫັ້ນນະ. ຕອນຢູ່ຮົ້ວໂຮງຮຽນນະ ເຂົາເບິ່ງວ່າເຈົ້າເປັນຄົນທີ່ສະຫຼາດ, ເຂົາເຈົ້າເບິ່ງເຈົ້າເປັນຄົນເກັ່ງ, ເຂົາເຈົ້າເບິ່ງເຈົ້າເປັນຄົນມຸມານະ ອົດທົນເດ້ ນັກຮຽນນະ. ລອງເບິ່ງ ລອງວ່າເຈົ້າຈົບແລ້ວເນາະ, ເຈົ້າກຳລັງເປັນຄົນທີ່ຕ້ອງລ້ຽງຊີບຕົນເອງ, ແລ້ວເຈົ້າລອງບໍ່ມີກິນ 6 ເດືອນເບິ່ງ. ຄຳເວົ້າຂອງຄົນສັງຄົມອ້ອມຂ້າງນີ້ ເວົ້າເຈົ້າດ້ວຍຄວາມແຕກຕ່າງໂລດບາດນີ້. ເຂົາອາດຈະເວົ້າ ບໍ່ເວົ້າຊະເນາະ ມັນຊິເສຍໃຈເນາະ. ແຕ່ວ່າສຳລັບຜູ້ທີ່ວ່າຈົບແລ້ວ ບາດນີ້ເຮັດຈັ່ງໃດ? ກໍຕ້ອງເລີ່ມຕົ້ນຊອກຫາສິ່ງທີ່ຕົວເອງມັກ, ເລີ່ມຮຽນອັນນ້ອຍໆ. ຖ້າສົມມຸດວ່າມີວຽກເຮັດແລ້ວ ກໍລອງຊອກອີ່ຫຍັງທີ່ເປັນກິດຈະກຳຍາມວ່າງ ທີ່ເຮົາຄືຮູ້ສຶກຄິດເຮັດແລະສົນໃຈ, ລອງເຮັດໄປມື້ລະເລັກລະນ້ອຍ. ຢ່າສູ່ໄປເລີ່ມຕົ້ນໜັກ, ຢ່າສູ່ໄປເລີ່ມຕົ້ນຫຼາຍ, ຢ່າສູ່ໄປແມ້ກະທັ່ງວ່າອອກວຽກແລ້ວໄປເຮັດເລີຍ, ທຸ່ມເທ ທັງໆທີ່ເຮົາບໍ່ໄດ້ເປັນຊ່ຽວຊານໃນດ້ານນັ້ນ. ທຸ່ມເທແບ່ງເວລາໃຫ້ມັນທິດໜຶ່ງຈັກ 5 ຊົ່ວໂມງ ເປັນ 5 ມື້, ຄ່ອຍໆເຮັດໄປວ່າ 3 ເດືອນເຮົາຍັງຊິເຮັດສິ່ງນີ້ຫຼືບໍ່? ຖ້າເຮົາຕ້ອງການເຮັດສິ່ງນີ້, ນັ້ນຄືສິ່ງທີ່ເຮົາອາດຈະມັກແລ້ວ. ເມື່ອເຮົາເຮັດສິ່ງທີ່ເຮົາມັກແລ້ວ, ເຮົາຊິເປັນຊ່ຽວຊານແນວໃດ ແລ້ວເຮົາຊິຫາເງິນແນວໃດ? ເຮົາຊິໄດ້ຄຳຕອບນັ້ນເອງ ຫຼັງຈາກທີ່ເຮົາເຮັດໄປຮອດຈຸດນັ້ນເນາະ. ອັນນີ້ຄຳຖາມດີຫຼາຍ.